ເຈົ້າ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງພວກເຮົາເນາະ ແລ້ວກະນັກລົງທຶນເນາະ ຫຼືວ່ານັກທຸລະກິດເນາະ ຜູ້ປະກອບການຕ່າງໆ ທຸກທ່ານເນາະ ຖ້າມັກລົງທຶນເນາະ. ມື້ນີ້ຂ້າພະເຈົ້າກະຖືວ່າມີຄວາມຄິດ ແລ້ວກະມີຄວາມຮູ້ທີ່ຈະມາແບ່ງປັນເນາະ ກ່ຽວກັບວິທີການ ທັກສະ ແລ້ວກະວິທີໃນການລົງທຶນເນາະ. ສະນັ້ນແລ້ວ ມື້ນີ້ຂ້າພະເຈົ້າກະຖືວ່າມີໂອກາດເນາະ ໄດ້ມາແບ່ງປັນຄວາມຮູ້ເນາະ ໃຫ້ກັບບັນດາທ່ານເນາະທີ່ຮັບຟັງ. ໃນການລົງທຶນນີ້ ຂ້າພະເຈົ້າກໍຖືວ່າເປັນບຸກຄົນຄົນໜຶ່ງເນາະ ທີ່ມັກໃນການລົງທຶນ ແລ້ວກະຖືວ່າໄດ້ຊອກຮູ້ຮ່ຳຮຽນເນາະ ລາຍລະອຽດ ແລ້ວກະວິທີການຕ່າງໆຫັ້ນນະ ເພື່ອທີ່ຈະມາເປັນຄວາມຮູ້ໃຫ້ຕົນໃນການລົງທຶນເນາະ. ສຳລັບມື້ນີ້ ຂ້າພະເຈົ້າກໍຖືວ່າໄດ້ມີໂອກາດເນາະ ມີໂອກາດໄດ້ມາໃຫ້ຄວາມຮູ້ຄວາມຄິດກັບບັນດາທ່ານເນາະ. ສຳລັບມື້ນີ້ນີ້ ຂ້າພະເຈົ້າກໍມີເຈັດຂໍ້ເນາະ ທີ່ຈະມາແບ່ງປັນຄວາມຮູ້ໃຫ້ກັບທ່ານເນາະ ໃນການລົງທຶນເນາະ. ເຊິ່ງການລົງທຶນນີ້ມີຄວາມສຳຄັນຫຼາຍເນາະ ເພາະວ່າບຸກຄົນລວຍ ຫຼືວ່າຄົນສຳເລັດຫຼາຍຄົນນີ້ກໍຖືວ່າຮັ່ງມີເນາະ ໂດຍສະເພາະແມ່ນການລົງທຶນເນາະ. ຖ້າຫາກທ່ານພ້ອມແລ້ວເນາະ ເຮົາໄປຮັບຟັງກັນເລີຍເນາະ. ສຳລັບວິທີການລົງທຶນເນາະ ຂໍ້ທີໜຶ່ງເນາະ ບໍ່ວ່າເຮົາຈະລົງທຶນເນາະ ບໍ່ວ່າເຮົາຈະລົງທຶນໃນເລື່ອງໃດກໍຕາມ ໃນສິ່ງໃດ ສິນຄ້າອັນໃດກໍຕາມ ເຮົາຄວນທີ່ຈະສຶກສາລາຍລະອຽດກ່ຽວກັບຕົວສິນຄ້າຕົວນັ້ນກ່ອນເນາະ ຫຼືວ່າບໍ່ວ່າເຮົາຈະລົງທຶນກ່ຽວກັບສິ່ງໃດກໍຕາມ ເຮົາຄວນທີ່ຈະສຶກສາສິ່ງນັ້ນໃຫ້ລະອຽດກ່ອນ ວ່າມີຄວາມເປັນມາແນວໃດ ມີຄວາມເປັນໄປໄດ້ບໍ່ ມີປະຫວັດມາແນວໃດ ອີ່ຫຍັງຕ່າງໆ ເຮົາຕ້ອງເບິ່ງ ແລ້ວກະສຶກສາໃຫ້ດີໆເນາະ ກ່ອນທີ່ເຮົາຈະຕັດສິນໃຈໃນການລົງທຶນເນາະ. ຂໍ້ທີສອງເນາະ ຖ້າເຮົາຢາກຈະລົງທຶນໃຫ້ມັນໄດ້ທີ່ແບບວ່າໄດ້ຫຼາຍເນາະ ໄດ້ຫຼາຍ ໄດ້ມີຊ່ອງທາງຫຼາຍ ເຮົາກໍຈະຕ້ອງແນມຫາໂອກາດ ແລ້ວກະຊ່ອງທາງເນາະ ໃນການທີ່ຈະລົງທຶນເນາະ. ເພາະສະນັ້ນເລື່ອງແບບນີ້ນີ້ ເຮົາຈະຕ້ອງໄດ້ແນມຫາເນາະ ແນມຫາ ແລ້ວກະຄິດ ແລ້ວກະຫາວິທີການນະ ຊ່ອງທາງທີ່ເຮົາຈະສາມາດສ້າງເງິນຈາກສິ່ງນັ້ນໄດ້ເນາະ. ສະນັ້ນແລ້ວເລື່ອງແບບນີ້ເຮົາກໍຄວນທີ່ຈະແນມຫາເນາະ ເມື່ອມີໂອກາດແລ້ວເຮົາກໍຄວນສຶກສາໃຫ້ດີໆເນາະ ສຶກສາໃຫ້ດີໆ ແລ້ວກະຄວນທີ່ຈະຕັດສິນໃຈໃນການທີ່ຈະລົງທຶນເນາະ. ເຮົາຄວນແນມຫາເອົາໂດຍຕົນເອງເນາະ ເຊິ່ງສິ່ງນີ້ກໍຖືວ່າບໍ່ມີໃຜທີ່ຈະມາບອກເຮົາເນາະ ເຮົາຈະຕ້ອງສຶກສາ ແລ້ວກະຊອກຫາໂດຍຕົນເອງ. ຂໍ້ທີສາມເນາະ ກ້າທີ່ຈະຍອມຮັບກັບຄວາມສ່ຽງ. ຄວາມສ່ຽງນີ້ເປັນສິ່ງທີ່ຫຼາຍຄົນນີ້ບໍ່ກ້າເນາະ ຫຼາຍຄົນນີ້ບໍ່ກ້າ ເຊິ່ງມັນເປັນສິ່ງທີ່ສຳຄັນຫັ້ນແຫຼະ ທີ່ຈະເຮັດໃຫ້ເຮົາປະສົບຄວາມສຳເລັດໄດ້ເນາະ. ແຕ່ວ່າເນາະ ວິທີທີ່ຈະຫຼຸດຜ່ອນຄວາມສ່ຽງໄດ້ ນັ້ນກໍຄືຕ້ອງສຶກສາໃຫ້ຫຼາຍໆເນາະ ກໍຄືທີ່ເຮົາເວົ້າໄປເນາະ ຖ້າເຮົາສຶກສາຫຼາຍ ເຮົາຈະຮູ້ວິທີການຫຼາຍ ແລະ ຄວາມສ່ຽງກໍຈະໜ້ອຍລົງເນາະ ເພາະວ່າຖ້າເຮົາມີຄວາມຮູ້ຫຼາຍ ຄວາມສ່ຽງຈະໜ້ອຍລົງ ຍິ່ງມີຄວາມຮູ້ຫຼາຍເທົ່າໃດ ຄວາມສ່ຽງຍິ່ງໜ້ອຍລົງເນາະ. ສະນັ້ນແລ້ວນີ້ ການສຶກສາໃຫ້ຫຼາຍໆນີ້ເປັນສິ່ງທີ່ສຳຄັນເນາະ. ສະນັ້ນແລ້ວກະພວກເຮົາເນາະ ສຳລັບນັກລົງທຶນທັງຫຼາຍເນາະ ຖ້າເຮົາມີຄວາມຕ້ອງການທີ່ຈະຫຼຸດຜ່ອນຄວາມສ່ຽງເນາະ ເຮົາຄວນສຶກສາລາຍລະອຽດ ແລ້ວກະສຶກສາໃຫ້ຫຼາຍໆເນາະ ວິທີການຕ່າງໆເນາະ. ແລ້ວກະສຳລັບຄວາມສ່ຽງເນາະ ແນ່ນອນໃນເມື່ອເຮົາຢາກສຳເລັດ ຢາກທີ່ຈະປະສົບຄວາມສຳເລັດ ລ່ຳລວຍ ຫຼືວ່າຮັ່ງມີໃນການລົງທຶນເນາະ ເຮົາກໍຕ້ອງກ້າທີ່ຈະສ່ຽງເນາະ ເພາະວ່າຖ້າຫາກເຮົາບໍ່ສ່ຽງ ເຮົາບໍ່ກ້າເຮັດ ທຸກສິ່ງກໍບໍ່ສາມາດເກີດຂຶ້ນໄດ້ເນາະ. ສະນັ້ນແລ້ວນີ້ ຄວາມສ່ຽງນີ້ເປັນເລື່ອງທຳມະດາເນາະ ເຮົາຈະຕ້ອງຮຽນຮູ້ ແລ້ວກະຕ້ອງກ້າເນາະ ກ້າທີ່ຈະເຮັດເນາະ ເພາະວ່າເປັນວິທີດຽວທີ່ຈະເຮັດໃຫ້ເຮົາສາມາດມີໂອກາດ ແລະກະສາມາດທີ່ຈະປະສົບຄວາມສຳເລັດໄດ້. ສ່ວນຂໍ້ທີສີ່ເນາະ ຂໍ້ທີສີ່ເນາະ ຢ່າເຊື່ອຄົນອື່ນຈົນເກີນໄປ. ມີຫຼາຍຄົນເນາະ ທີ່ເປັນໝູ່ເພື່ອນເຮົາ ໄດ້ມາແນະນຳວິທີການ ແລ້ວກະມາແນະນຳສິນຄ້າຫັ້ນນະ ໃນການລົງທຶນຫັ້ນນະ ມາແນະນຳວ່າໃຫ້ຊື້ຕົວນັ້ນ ໃຫ້ເຮັດຈັ່ງຊັ້ນ ໃຫ້ເຮັດຈັ່ງຊັ້ນ. ເຮົາບໍ່ຄວນເຊື່ອຄົນອື່ນຈົນເກີນໄປ ເຮົາຈະຕ້ອງເບິ່ງໃຫ້ດີໆ ສຶກສາໃຫ້ດີໆໂດຍຕົນເອງເນາະ ເພາະວ່າເປັນສິ່ງດຽວທີ່ເຮົາຈະສາມາດເຊື່ອໃຈໄດ້ ແລະກະເປັນສິ່ງດຽວທີ່ຈະເຮັດໃຫ້ເຮົາຫັ້ນ ມີຄວາມເຂົ້າໃຈໄດ້ຢ່າງແທ້ຈິງນະ. ເພາະສະນັ້ນແລ້ວນີ້ ເຮົາຕ້ອງລະມັດລະວັງນຳເນາະ, ເຮົາຈະຕ້ອງຕັດສິນໃຈໂດຍທີ່ເຮົານັ້ນໄດ້ໄປສຶກສາລາຍລະອຽດກ່ຽວກັບສິນຄ້ານັ້ນມາແລ້ວເນາະ, ເພາະວ່າບໍ່ຄວນທີ່ຈະເຊື່ອຄົນອື່ນທີ່ເຂົາມາແນະນຳສິນຄ້າ ຫຼືວ່າມາແນະນຳອີ່ຫຍັງ ເປັນແບບວ່າອະສັງຫາກໍຕາມ ຫຼືວ່າເປັນສິ່ງໃດກໍຕາມທີ່ເຂົາມາແນະນຳວ່າໃຫ້ເຮົາຊື້ເນາະ, ຖ້າເຮົາຊື້ແລ້ວເຮົາຈະມີກຳໄລ. ໂຕນີ້ນີ້ເຮົາຕ້ອງສຶກສາດ້ວຍຕົນເອງໃຫ້ດີໆເນາະ, ບໍ່ຄວນເຊື່ອງ່າຍໆເນາະ, ບໍ່ຄວນທີ່ຈະເຊື່ອຄົນອື່ນງ່າຍໆເນາະ. ສະນັ້ນລະຕ້ອງສຶກສາດ້ວຍຕົນເອງໃຫ້ລະອຽດກ່ອນລົງທຶນເນາະ. ຂໍ້ທີຫ້າເນາະ, ຂໍ້ທີຫ້າ ຮຽນຮູ້ເມື່ອເກີດຄວາມຜິດພາດເນາະ. ຄວາມຜິດພາດນີ້ເກີດມາແລ້ວນີ້ ເຮົາຈະບໍ່ສາມາດທີ່ຈະຍ້ອນເນາະ, ບໍ່ສາມາດທີ່ຈະກັບໄປແກ້ໄດ້. ແຕ່ວ່າວິທີດຽວທີ່ຈະສາມາດເຮັດໃຫ້ເຮົາໄດ້ປະໂຫຍດຈາກຄວາມຜິດພາດກໍຄື ການສຶກສາ ແລະກະຮຽນຮູ້ເພື່ອບໍ່ໃຫ້ເກີດຂຶ້ນອີກເນາະ. ສະນັ້ນແລ້ວ ຄວາມຜິດພາດເກີດຂຶ້ນມາ ເຮົາຈະຕ້ອງນຳມາເປັນບົດຮຽນ ເພື່ອພັດທະນາປັບປຸງແກ້ໄຂໃຫ້ຕົນເອງເກັ່ງຂຶ້ນ ແລະກະເກັ່ງຂຶ້ນເນາະ. ເມື່ອເຮົາເກີດຄວາມຜິດພາດແລ້ວນີ້ ຄວາມຜິດພາດນີ້ຖືວ່າເປັນບົດຮຽນອັນລ້ຳຄ່າເນາະ ທີ່ເຮົາຫັ້ນບໍ່ໄດ້ໄດ້ມາງ່າຍໆ. ເພາະວ່າເມື່ອເກີດຄວາມຜິດພາດແລ້ວນີ້ ສິ່ງທີ່ສຳຄັນ ເຮົາກໍຄວນນຳມາເປັນບົດຮຽນພັດທະນາຕົນເອງເນາະ, ເຊິ່ງສິ່ງນີ້ນີ້ຈະເຮັດໃຫ້ຕົນເອງເກັ່ງຂຶ້ນໄດ້ຢ່າງຫຼວງຫຼາຍເນາະ, ເພາະວ່າເຮົາຈະຮູ້ວິທີ ແລ້ວກໍພັດທະນາຕົນເອງໃຫ້ເກັ່ງຂຶ້ນ ແລ້ວກໍເກັ່ງຂຶ້ນໄປເລື້ອຍໆ ເລື້ອຍໆເນາະ. ສະນັ້ນແລ້ວນີ້ ຄວາມຜິດພາດ ຫຼືວ່າຄວາມລົ້ມເຫຼວນັ້ນແຫຼະ ເຮົາຈະຕ້ອງນຳມາເປັນບົດຮຽນເພື່ອພັດທະນາຕົນເອງ. ຂໍ້ຕໍ່ໄປ ຂໍ້ທີຫົກເນາະ, ຊື້ຊັບສິນທີ່ມີລາຄາເພີ່ມເນາະ. ເຮົາຄົງຮູ້ດີວ່າຊັບສິນທີ່ມີລາຄາເພີ່ມມີຫຍັງແດ່ເນາະ, ຖ້າເຮົາບໍ່ທັນຮູ້ກໍໃຫ້ຄິດເບິ່ງວ່າ ອີກຕໍ່ໄປປະມານ 10 ປີນີ້ ມັນຈະມີສິນຄ້າຕົວໃດທີ່ລາຄາເພີ່ມເນາະ. ສົມມຸດວ່າ ທອງຄຳເນາະ, ທອງຄຳ ໃນເມື່ອກ່ອນນີ້ ທອງຄຳນີ້ລາຄາຖືກເດ້ ລາຄາຖືກ ເພາະວ່າມັນລາຄານີ້ ກະຖືວ່າຊິປະມານບາດໜຶ່ງເທົ່າໃດ. ສະໄໝກ່ອນນີ້ເຮົາຈະເຫັນໄດ້ວ່າທອງຄຳນີ້ຖືກກວ່າປັດຈຸບັນ, ແຕ່ວ່າດຽວນີ້ປັດຈຸບັນ ທອງຄຳນີ້ມີລາຄາເພີ່ມຂຶ້ນ ແລ້ວກໍເພີ່ມຂຶ້ນ ເນື່ອງຈາກວ່າອັດຕາເງິນເຟີ້ຂອງປະເທດເຮົາ, ອັດຕາເງິນເຟີ້ຂອງສະກຸນເງິນເຮົາ ແລ້ວກໍເສດຖະກິດເຮົາກໍບໍ່ຄ່ອຍດີເນາະ. ສະນັ້ນແລ້ວກໍເຮັດໃຫ້ອັດຕາເງິນເຟີ້ເກີດຂຶ້ນ, ສິນຄ້າກໍລາຄາແພງຂຶ້ນເນາະ. ເຮົາລອງຄິດເບິ່ງວ່າ ສິນຄ້າຕົວໃດທີ່ຈະມີລາຄາເພີ່ມຂຶ້ນນີ້ ເຮົາກໍຄວນລົງທຶນ ຫຼືວ່າຫາໂອກາດເນາະ ໃນການຊື້ມາເນາະ. ແລະ ໂດຍສະເພາະອີກເລື່ອງໜຶ່ງກໍຄື ຖ້າຫາກວ່າເກີດມີວິກິດຂຶ້ນມາ ຫຼືວ່າມີບັນຫາອີ່ຫຍັງຕ່າງໆທາງດ້ານເສດຖະກິດ, ມີສິນຄ້າລາຄາຕົກນີ້ ເຮົາກໍສາມາດທີ່ຈະເລືອກສິນຄ້າທີ່ ຫຼືວ່າເລືອກສິ່ງທີ່ຈະມີລາຄາເພີ່ມ ແລ້ວກໍເຮົາສາມາດລົງທຶນເນາະ. ເມື່ອເສດຖະກິດກັບມາດີ ສິນຄ້າຕົວນັ້ນລາຄາເພີ່ມ ເຮົາສາມາດຂາຍອອກໄດ້. ມັນເປັນການສ້າງເງິນ ຫຼືວ່າເປັນການສ້າງເງິນໂດຍທີ່ເຮົາບໍ່ຕ້ອງເຮັດວຽກຫັ້ນນະ. ໝາຍຄວາມວ່າເຮົາຊື້ມາເກັບໄວ້ ລໍຖ້າເສດຖະກິດດີ ເຮົາຂາຍອອກຈັ່ງຊັ້ນນະ, ເຮົາສາມາດທີ່ຈະສ້າງເງິນໄດ້ໂດຍບໍ່ຕ້ອງເຮັດວຽກ. ເຊິ່ງແຕ່ວ່າສິ່ງນີ້ຕ້ອງສຶກສາໃຫ້ລະອຽດຮອບຄອບເນາະ, ບໍ່ຄວນປະໝາດ ຫຼືວ່າບໍ່ຄວນປ່ອຍປະລະເລີຍເນາະ. ຂໍ້ຕໍ່ໄປ ຂໍ້ທີເຈັດ ຖືວ່າເປັນຂໍ້ສຸດທ້າຍສຳລັບມື້ນີ້ເນາະ, ກໍຖືວ່າເປັນຂໍ້ສຸດທ້າຍໃນມື້ນີ້ທີ່ເຮົາໄດ້ມາຖ່າຍທອດຄວາມຮູ້ເນາະ, ກໍຄືໃຊ້ເທັກໂນໂລຊີເນາະ ໃຫ້ເກີດປະໂຫຍດສູງສຸດ. ເທັກໂນໂລຊີນີ້ຖືວ່າເຂົ້າມາເຜີຍແຜ່ຫຼາຍໃນປະເທດຂອງເຮົາ ແລ້ວກໍທົ່ວໂລກເນາະ. ເທັກໂນໂລຊີນີ້ມີຄວາມກ້າວໜ້າ ແລ້ວກໍທັນສະໄໝຫຼາຍ. ເຮົາຈະເຫັນໄດ້ວ່າວຽກງານຫຼາຍຢ່າງນີ້ຖືວ່າເຂົ້າມາ ມີຫຸ່ນຍົນເຂົ້າມາແທນເນາະ. ສະນັ້ນແລ້ວກໍຖືວ່າເທັກໂນໂລຊີມີຄວາມກ້າວໜ້າ ແລະ ທັນສະໄໝຫຼາຍ. ຖ້າຫາກເຮົາໃຊ້ໃຫ້ເກີດປະໂຫຍດ ມັນກໍຈະສາມາດສ້າງເງິນໃຫ້ເຮົາໄດ້ເນາະ. ໂດຍສະເພາະໂລກອອນລາຍໃນປັດຈຸບັນນີ້ເນາະ, ເຮົາສາມາດສ້າງເງິນຈາກໂລກອອນລາຍໄດ້ເນາະ. ຖ້າວ່າຢາກຮູ້ລາຍລະອຽດວິທີການຫຍັງຕ່າງໆ ກໍສາມາດໄປສຶກສາເພີ່ມເຕີມໄດ້ເນາະ ສຳລັບການສ້າງເງິນເນາະ ໃນໂລກອອນລາຍເນາະ. ເຊິ່ງກະມື້ນີ້ຂ້າພະເຈົ້າກະອາດຈະຂໍອະໄພແດ່ເນາະ ເພາະວ່າມື້ນີ້ກະສຽງບໍ່ຄ່ອຍດີ ແລ້ວກະອາດຈະມີສຽງລົບກວນເລັກໆນ້ອຍໆເນາະ ເພາະວ່າມື້ນີ້ຂ້າພະເຈົ້າກະເຮັດວຽກຢູ່ນອກເນາະ ເພາະວ່າ ຂ້າພະເຈົ້າກໍອອກມານອກເນາະ ມີວຽກ ແລ້ວກໍເລີຍມີໂອກາດເນາະ ໄດ້ເຮັດຄລິບ ກໍເລີຍເຮັດຄລິບເນາະ. ສຳລັບມື້ນີ້ນີ້ ຂ້າພະເຈົ້າກໍຂໍໂອກາດເນາະ ຂໍອວຍພອນໄຊໃຫ້ທຸກທ່ານປະສົບຄວາມສຳເລັດໃນການລົງທຶນເນາະ ແລ້ວກະສຳລັບມື້ນີ້ຂ້າພະເຈົ້າກໍຂໍໂຕເນາະ ຈາກລາໄປກ່ອນເນາະ ແລ້ວກໍພົບກັນໃໝ່ໂອກາດໜ້າເນາະ. ສຸກສະບາຍດີທຸກໆທ່ານ ສະບາຍດີ.